ຈົ່ງແກ້ສົມຜົນໃນກຸ່ມຈຳນວນຈິງ. ຂໍ້ທີ 5.42 1 ເທົ່າກັບ 2 ຫານໃຫ້ x ບວກ 2 ບວກ 4 ຫານໃຫ້ x ກຳລັງ 2 ລົບ 4. ກ່ອນອື່ນເຮົາສັງເກດພູດ ເຫັນວ່າສາມາດຜັນປ່ຽນໄດ້ ຄື ເຮົາສັງເກດ x ກຳລັງ 2 ລົບ 4 ເຫັນວ່າສາມາດແຍກສ່ວນຄູນໂດຍການໃຊ້ສະເໝີຜົນກ່ອນຈື່ ຄື 4 ເຮົາຜັນປ່ຽນເປັນ 2 ກຳລັງ 2 x ກຳລັງ 2 ລົບ 2 ກຳລັງ 2 ເຮົາຜັນປ່ຽນເປັນ x ລົບ 2 x ບວກ 2 ໂດຍອີງຕາມສະເໝີຜົນກ່ອນຈື່ນີ້. ຕໍ່ມາເຮົາສັງເກດສຳນວນ ເຫັນວ່າສາມາດວາງເງື່ອນໄຂ ຄື ພູດຕ້ອງຕ່າງ 0 ເຮົາຈຶ່ງໄດ້ x ບວກ 2 ຕ້ອງຕ່າງ 0 x ລົບ 2 ຕ້ອງຕ່າງ 0. ຕໍ່ມາເຮົາມາຖອນຫາ x ບວກ 2 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 2 ລົບ 2 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 2 ເຮົາຈຶ່ງໄດ້ເງື່ອນໄຂ ຄື x ຕ້ອງຕ່າງລົບ 2 x ຕ້ອງຕ່າງ 2. ຕໍ່ມາເຮົາສັງເກດພູດ ເຫັນວ່າທະວີຄູນຮ່ວມນ້ອຍສຸດແມ່ນ x ບວກ 2 ຄູນ x ລົບ 2 ຫຼື ເທົ່າກັບ x ລົບ 2 x ບວກ 2 ເຮົາຈຶ່ງຄູນ x ລົບ 2 x ບວກ 2 ທີ່ເປັນທະວີຄູນຮ່ວມນ້ອຍສຸດ ໃສ່ທັງສອງຟາກເພື່ອຂັດພູດອອກ. ເຮົາຈຶ່ງໄດ້ x ລົບ 2 x ບວກ 2 ຄູນ 1 ເທົ່າ x ລົບ 2 x ບວກ 2 x ລົບ 2 x ບວກ 2 ຄູນ 2 ຫານໃຫ້ x ບວກ 2 x ບວກ 2 ຫານ x ບວກ 2 ເທົ່າ 1 ຈຶ່ງໄດ້ 1 ຄູນ x ລົບ 2 ຄູນ 2 ເທົ່າ 2 x ລົບ 2 x ລົບ 2 x ບວກ 2 ຄູນ ບວກ 4 ຫານໃຫ້ x ລົບ 2 x ບວກ 2 x ລົບ 2 x ບວກ 2 ຫານ x ລົບ 2 x ບວກ 2 ເທົ່າ 1 ຈຶ່ງໄດ້ 1 ຄູນ ບວກ 4 ເທົ່າ ບວກ 4 x ລົບ 2 x ບວກ 2 ເຮົາຜັນປ່ຽນເປັນ x ກຳລັງ 2 ລົບ 4 ໂດຍອີງຕາມໂຕທີ່ເຮົາຜັນປ່ຽນກ່ອນໜ້ານີ້ 2 ຄູນ x ເທົ່າ 2x 2 ຄູນ ລົບ 2 ເທົ່າ ລົບ 4 ລົບ 4 ບວກ 4 ເທົ່າ 0 2x ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 2x. ຕໍ່ມາເຮົາສັງເກດເຫັນວ່າ ສາມາດແຍກສ່ວນຄູນໂດຍການໃຊ້ສະເໝີຜົນກ່ອນຈື່ ຄື ລົບ 2x ເຮົາຜັນປ່ຽນເປັນ ລົບ 2 ຄູນ x ຄູນ 1 ເຮົາບວກ 1 ກຳລັງ 2 ເຂົ້າ ແລ້ວລົບ 1 ກຳລັງ 2 ອອກ ເພື່ອໃຫ້ກົງກັບຮູບຮ່າງຂອງສະເໝີຜົນກ່ອນຈື່ນີ້ x ກຳລັງ 2 ລົບ 2 ຄູນ x ຄູນ 1 ບວກ 1 ກຳລັງ 2 ເທົ່າ x ລົບ 1 ກຳລັງ 2 ໂດຍອີງຕາມສະເໝີຜົນກ່ອນຈື່ນີ້ 1 ກຳລັງ 2 ເທົ່າ 1 ລົບ 1 ລົບ 4 ເທົ່າ ລົບ 5 5 ເຮົາຜັນປ່ຽນເປັນຮາກຂັ້ນສອງຂອງ 5 ກຳລັງ 2 ເພື່ອໃຫ້ກົງກັບຮູບຮ່າງຂອງສະເໝີຜົນກ່ອນຈື່ນີ້ x ລົບ 1 ກຳລັງ 2 ລົບຮາກຂັ້ນສອງຂອງ 5 ກຳລັງ 2 ເທົ່າ x ລົບ 1 ລົບຮາກຂັ້ນສອງຂອງ 5 x ລົບ 1 ບວກຮາກຂັ້ນສອງຂອງ 5 ໂດຍອີງຕາມສະເໝີຜົນກ່ອນຈື່ນີ້ ເຫັນວ່າຮູບຮ່າງກົງກັບກໍລະນີ a ຄູນ b ເທົ່າ 0 ແລ້ວ ເຮົາຈຶ່ງໄດ້ x ລົບ 1 ລົບຮາກຂັ້ນສອງຂອງ 5 ເທົ່າກັບ 0 ຫຼື x ລົບ 1 ບວກຮາກຂັ້ນສອງຂອງ 5 ເທົ່າກັບ 0. ຕໍ່ມາເຮົາມາຖອນຫາ x ລົບ 1 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 1 ລົບຮາກຂັ້ນສອງຂອງ 5 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ບວກຮາກຂັ້ນສອງຂອງ 5 ລົບ 1 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 1 ບວກຮາກຂັ້ນສອງຂອງ 5 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບຮາກຂັ້ນສອງຂອງ 5. ເຫັນວ່າໄດ້ຄ່າ x ແລ້ວ ໂດຍບໍ່ຂັດກັບເງື່ອນໄຂທີ່ວາງໄວ້. ສະນັ້ນ ກຸ່ມໃຈຜົນຂອງສົມຜົນໃນກຸ່ມຈຳນວນຈິງແມ່ນ ໜຶ່ງ ລົບຮາກຂັ້ນສອງຂອງຫ້າ ໜຶ່ງ ບວກຮາກຂັ້ນສອງຂອງຫ້າ. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.